ບັນຍາກາດທົ່ງໄຮ່ທົ່ງນາ ຢູ່ບ້ານບຸນນ້ອຍ ເມືອງໂຂງ ແຂວງຈຳປາສັກ. ທ້ອງຟ້າຄຶ້ມໆຈັກໜ່ອຍ ເພາະວ່າຝົນຕົກ ຄືນນີ້ຝົນກໍຕົກ. ບັນຍາກາດທົ່ງໄຮ່ທົ່ງນາ ໃກ້ຊິໄດ້ດຳນາແລ້ວ ເພາະວ່າດິນກະມີນ້ຳຊຸ່ມໆ ບໍ່ເຖິງຂັ້ນວ່ານ້ຳຂັງ. ຄັນນ້ຳເລີ່ມຂັງນີ້ ພໍ່ແມ່ພີ່ນ້ອງເຮົາກໍຊິເລີ່ມໄຖໄຮ່ໄຖນາແລ້ວ. ນາບ້ານນີ້ກໍຢາກງາມແດ່ຈັກໜ່ອຍ ເພາະວ່າມີແຕ່ຂີ້ງົວ ຂີ້ງົວຂີ້ຄວາຍຫຼາຍ. ຈັບກະປູບໍ່? ແມ່ນ ຈັບກະປູທຸກຄົນນີ້ເບິ່ງ ໄດ້ໂຕໜຶ່ງ ໂຕນ້ອຍໆ ລະວັງມັນໄຕ່ອອກເດີ. ຄັນວ່ານ້ຳຫຼາຍນີ້ກໍຊິແມ່ນໄດ້ຈັບຫອຍທົ່ງນາ. ໂອ້ ມີແຕ່ລູກກະປູ. ໂອ້ ຫຼາຍຢູ່ ນີ້ເດ້ຫອຍ ຫອຍເນົ່າບໍ່? ເອົາໄປໃສບໍ່ໄດ້? ຟ້າຮ້ອງ ທາງເມືອຟ້າຮ້ອງ. ໄດ້ບໍ່? ມີແຕ່ລູກມັນ. ເອົາຊະບໍ່? ເອົາມັນເລີຍ. ພຸ້ນເນາະທຸກຄົນ ບັນຍາກາດຊ່ວງເພນໆ 11 ໂມງ. ອາກາດດີໆ ມື້ນີ້ເຢັນ. ຝົນຕົກ ຝົນຕົກຄືນນີ້ ອາກາດຄຶ້ມໆ ຝົນຕົກແຮງ. ຫອຍດີບໍ່ນີ້? ເບິ່ງຕິ ຫອຍດີ. ຄັນວ່າມີນ້ຳຂັງນີ້ ຫອຍອອກມາເລີຍ ຫອຍອອກ ເກັບຫອຍ. ເພື່ອນແຫ້ງ. ຄັນວ່າມີເວລາບໍ່ຄ້ານີ້ ໄປຫາແຍ່ໄຂ່ມົດແດງ. ຫາກແຕ່ວ່າໄຂ່ກໍຄືຊິບໍ່ຫຼາຍປານໃດ ບໍ່ຄືຊ່ວງ ຂີ້ງົວ ບໍ່ຄືຊ່ວງກ່ອນເນາະ ຝົນບໍ່ຕົກປານໃດ. ໄຂ່ມົດແດງເດ້. ເຂົາເຈົ້າເອົາຟືນ ເຂົາເຈົ້າເອົາຟືນມາ. ຝົນຕົກຮ່ຳເຮົານີ້ໄປ ແລ່ນໆໆ ຝົນມາແລ້ວ ພຸ້ນ ມືດຢູ່. ໂອ້ ຕົກແຮງເຕີບ ຕົກແລ້ວ. ໄປໆ ທຸກຄົນ ຟ້າວເມືອ ຝົນຕົກຮ່ຳແລ້ວ. ຟ້າວກັບກ່ອນ ຝົນຕົກຮ່ຳ. ສັດທີ່ງາມໂລດນານີ້ ໃສ່ປຸຍແດ່ຈັກເລັກຈັກນ້ອຍກໍໄດ້ນະ. ມັນຕ້ອງແຫ້ງເລີຍ. ມີແຕ່ລູກກະປູຫຼາຍໆ. ນ້ຳບໍ່ຫຼາຍ ຄັນນ້ຳຫຼາຍນີ້ມີຫອຍເດ້. ໂຕນ້ອຍໆກໍຍັງແລ່ນໄປແລ່ນມາ ຫຼາຍເນາະ. ທາງເຮົາໄປ ເຮົາຍ່າງທາງເບື້ອງຮົ່ມພຸ້ນ ມີລັດທົ່ງນາມາ. ແມ່ນຫຍັງ ເອົາຟືນບໍ່ຫັ້ນ? ໂອ້ຍ ໄປຫາໜໍ່ໄມ້ໄດ້ໜ້ອຍໜຶ່ງ ພໍໄດ້ແກງ. ໄປຫາເຫັດບໍ່? ໂອ້ ໄດ້ເສີຍເນາະ ພໍມີຢູ່ເນາະ. ເກັບຫຍັງ? ເກັບຫອຍຫຼືກະປູ? ກະປູ. ຊິເອົາໄປໃສ່ຫຍັງ? ໃສ່ແກງໜໍ່ໄມ້. ເຮົາຊິແກງໜໍ່ໄມ້ໃສ່ກະປູເນາະທຸກຄົນເນາະ ໃສ່ກະປູນາ. ອາຫານກິນ ຫາກິນຢ່າງຍາກ. ຢ່າຄົບຂ້ອຍ. ບໍ່ຄົບມັນໜີບ. ສາຍກະເປົາວ່າແຕ່ງູ ຫຼາຍເດ້ນີ້ກະປູນີ້. ດຳນາພໍດີກັດເຂົ້າເຂົາເຈົ້າເບິດ. ກັດຫັ້ນແຫຼະ ເຂົາໃສ່ ບາງຄົນກໍເບື່ອເອົາ. ເບື່ອກະປູນີ້ບໍ່? ແຕ່ວ່າເຂົາບໍ່ໃຫ້ຄົນລົງໄປຈັບຂຽດຈັບກະປູໄດ໋ ຊ່ວງເຂົາເບື່ອ. ເດ້ ລາວແບກຟືນເມືອ. ແຕ່ເບິ່ງແລ້ວກະປູມັນຊິໄຕ່ອອກກະຕາ. ໄດ້ຫຼາຍເຕີບ ໄດ້ເປັນກຳພຸ້ນນະ. ໄປທຸກຄົນ ເດີນທາງກັບກ່ອນ ຝົນຕົກຮ່ຳແຫຼະ. ກໍບໍ່ແຮງປານໃດຝົນ ພໍແຕ່ຍ່ອຍ ພໍແຕ່ຊຸ່ມເຢັນ ເພາະວ່າຮ້ອນຍາມປານໃດ. ປຽກເນາະທຸກຄົນ ຝົນຍິບຍັບຍິບຍັບ. ພໍ່ແມ່ພີ່ນ້ອງເຮົາກໍໃກ້ຈະດຳໄຮ່ດຳນາແຫຼະ. ເພິ່ນເຜົາຖ່ານເນາະເບື້ອງນັ້ນ. ຍາມແລ້ງນີ້ງົວຫຼາຍໆ ງົວເຂົ້າມາ ຍາມແລ້ງງົວເຂົ້າມານອນ. ນ້ຳບໍ່ຫຼາຍ ບໍ່ທັນມີ. ໂອ້ ຫຼາຍໆ ນີ້ຫອຍ. ບໍ່ທັນມີຫອຍຫຼາຍ. ດິນແນວນີ້ ດິນແນວນີ້ນີ້ເຂົ້າງາມ ດິນໜຽວນີ້. ເດືອນໜ້າພຸ້ນແຫຼະ ແລ້ວກໍທ້າຍເດືອນນີ້ເຂົາຊິດຳນາ. ຊ່ຳນີ້ໄຖໄດ້ແລ້ວບໍ່ ຊ່ຳນີ້? ໄຖໄດ້ ຂຸດຊື່ ໆ. ດິນອ່ອນຢູ່ເນາະ. ລາວແບກຟືນຫັ້ນ ລາວຍ່າງໄວກວ່າເຮົາອັນນີ້ອີກເດ້. ລາວໜັກເດ້ ກໍຟ້າວຍ່າງ. ໂຕນີ້ໂຕໃຫຍ່. ອອກບໍ່ໄດ້ບໍ່ຈັກ. ເຂົາຢ້ານວ່າໄຕ່ອອກຈາກກະຕ່າບໍ່ດະ. ຖ່າຍບັນຍາກາດຕອນຍ່າງເຂົ້າເມືອ. ເກັບກະປູໄປນຳທຸກຄົນເອີຍ. ພໍແລ້ວ ບໍ່ເກັບດອກ ພຽງຊິໄປ. ບໍ່ເກັບດອກ ມັນເປື້ອນ. ການຫາຢູ່ຫາກິນສະດວກສະບາຍ. ບໍ່ໄດ້ຖ່າຍຕອນເຂົາຫາປາມາໄດ້. ຢູ່ນີ້ກໍພໍໄດ້ປາຄືກັນ. ພໍມີປາຢູ່ ບໍ່ເຖິງຂັ້ນວ່າຢູ່ແຖວດອນ. ຢູ່ດອນປາຫຼາຍ. ແຕ່ວ່າກໍບໍ່ໄດ້ຫາ. ນີ້ກໍຈະເປັນຫົວບ້ານເນາະທຸກຄົນ. ຫົວບ້ານບຸນນ້ອຍ. ທາງເບື້ອງນັ້ນຈະເປັນເຮືອນພໍ່ແມ່ພີ່ນ້ອງເຮົາ ແຕ່ສະໄໝກ່ອນພຸ້ນແຫຼະ ເຮືອນນີ້ ບໍ່ທັນໄດ້ປ່ຽນແປງຫຍັງ ເພິ່ນກໍຢູ່ປົກກະຕິ. ສ່ວນເຮືອນໃໝ່ ສ່ວນຫຼາຍເພິ່ນກໍໄປເຮັດຢູ່ນອກ ຢູ່ທາງລຳ ຢູ່ທາງເລກທີ 13 ຢູ່ນອກ. ສ່ວນຫຼາຍລູກຫຼານເພິ່ນໄປປຸກຢູ່ພຸ້ນ ແຕ່ວ່າຜູ້ເຖົ້າຜູ້ແກ່ເພິ່ນບໍ່ຢາກໄປຢູ່ ເພິ່ນກໍຢູ່ເຮືອນເກົ່າເພິ່ນ. ເພິ່ນຄິດຮອດເຮືອນຮອດຊານເພິ່ນ ເພິ່ນກໍບໍ່ຍ້າຍໄປ. ປະມານນີ້ເນາະທຸກຄົນ.